ບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ E-Corner Weekly News ເນາະ. ມື້ນີ້ກໍເປັນເທບທີ 18 ກັນແລ້ວ ປະຈຳວັນທີ 9 ສິງຫາ 2011 ກັນ. ແມ່ນແລ້ວ ກໍຂາດກັນໄປ. ແມ່ນເນາະ. ມີສອງຄົນມາທຳໜ້າທີ່ດຳເນີນລາຍການ ເປັນຂ້າພະເຈົ້າເນາະ ສຸລິຍົງ ສອນອິນໄຊ ແລະ ຂ້າພະເຈົ້າ ຂວັນເທວາ ພົນເສນາ. ຂາດໄປກັບໜຸ່ມໝີນ້ອຍ. ແມ່ນແລ້ວ. ເພິ່ນຕັດຜົມໃໝ່ ເພິ່ນກໍເລີຍບໍ່ກ້າອອກກ້ອງກັນ ກໍເລີຍແມ່ນພວກເຮົາສອງຄົນເນາະ ທຳໜ້າທີ່ດຳເນີນລາຍການ. ເອົາເປັນວ່າພວກເຮົາມາສະເຫຼີຍຄຳຕອບກັນກ່ອນດີກວ່າ ໂກ້ ທີ່ໄດ້ຖາມໄປອາທິດແລ້ວນີ້. ເຊິ່ງອາທິດແລ້ວເຮົາຖາມກ່ຽວກັບໜ້າຈໍເນາະ. ເຈົ້າ. ວ່າໜ້າຈໍພາບຂອງຄອມພິວເຕີນັ້ນທີ່ນິຍົມໃຊ້ແມ່ນໜ້າຈໍໃດ? ເຈົ້າ ເນາະ. ຄຳຕອບແມ່ນ E1 ເນາະ. E1 LED ເນາະ. ສຳລັບ KFC ບໍ່ແມ່ນເດີ. ບໍ່ແມ່ນເນາະ ບໍ່ໄດ້ຈ້ຳຊອດເນາະ. ກໍໄປເບິ່ງລາຍຊື່ຜູ້ໂຊກດີທີ່ໄດ້ຮັບຂອງລາງວັນຈາກທາງລາຍການພວກເຮົາກັນ. ເນາະ ກັບເຂົ້າມາໄລຍະນີ້ ພວກເຮົາກໍສະແດງຄວາມຍິນດີນຳຫຼາຍໆ ສຳລັບຜູ້ໂຊກດີກັນ. ແມ່ນແລ້ວ. ແຕ່ວ່າທ່ານໃດທີ່ຕອບແລ້ວຍັງບໍ່ໄດ້ຂອງລາງວັນ ກໍຢ່າຟ້າວເສຍໃຈເນາະ. ເຈົ້າ. ເພາະວ່າອາທິດນີ້ພວກເຮົາມີຂອງລາງວັນມາແຈກ ແລ້ວກໍຫຼາຍກວ່າເກົ່າອີກ. ແມ່ນແລ້ວ. ເນາະ ສຳລັບຄຳຖາມທີ່ພວກເຮົາຈະຖາມໃນອາທິດນີ້ ດຽວໄປຟັງໃນເບຣກໜ້າ, ແຕ່ວ່າຕອນນີ້ໄປເບິ່ງໄຮໄລຈາກທາງລາຍການຂອງເຮົາກັນກ່ອນ ວ່າອາທິດນີ້ຈະມີຫຍັງແດ່ເນາະ. ເຈົ້າ. ໂນເກຍ 500 ມືຖືລະບົບປະຕິບັດການ Symbian Anna ລາຄາປະຢັດ, Dell Streak 10 Pro ແທັບເລັດໃໝ່ຈາກ Dell, Google Chrome 13 ມາພ້ອມ Instant Page ຊ່ວຍໃຫ້ເຂົ້າເວັບຈາກຜົນການຊອກຫາໄວຂຶ້ນ, Nintendo ປະກາດຫຼຸດລາຄາ 3DS, Gmail Voice ອັບເດດເພີ່ມອີກ 38 ປະເທດ ພ້ອມທັງຫຼຸດຄ່າໂທ, ເທຣເລີໜັງ The Dark Knight Rises. ຮູ້ຈັກກັບເຄື່ອງພິມປະເພດຕ່າງໆໃນ PC Lab ຮັບຊົມໄດ້ຫຼັງໂຄສະນາ. ກັບເຂົ້າມາສູ່ໄລຍະທຳອິດເນາະ ກັບອັບເດດຂ່າວໂລກໄອທີໃໝ່ໆກັນ. ແມ່ນແລ້ວ. ແຕ່ວ່າກ່ອນຈະໄປຟັງຂ່າວ ພວກເຮົາມີຄຳຖາມເພື່ອໃຫ້ທ່ານຜູ້ຊົມຈາກທາງບ້ານໄດ້ຮ່ວມລຸ້ນເພື່ອຕອບຮັບເອົາຂອງລາງວັນ. ກໍຄືທຸກໆອາທິດເນາະ. ເຈົ້າ. ພວກເຮົາຈະມີຂອງລາງວັນມາແຈກທ່ານຜູ້ຊົມ. ອາທິດນີ້ຢ່າບອກວ່າຫຼາຍເລີຍ. ແມ່ນແລ້ວ. ສຳລັບອາທິດນີ້ຄຳຖາມປະຈຳພວກເຮົາແມ່ນຫຍັງ? ເຊິ່ງອາທິດນີ້ຄຳຖາມປະຈຳອາທິດກໍຄື ພຣິນເຕີທີ່ສາມາດພິມວຽກໄດ້ງາມ ແລະ ລະອຽດ ແມ່ນພຣິນເຕີຊະນິດໃດ? ໂອ້ ເນາະ ຖ້າວ່າຂາດພຣິນເຕີນີ້ພິມໄປລ້າໆນີ້. ມີສາມຄຳຕອບໃຫ້ເລືອກ E1 Inkjet E2 Laser ແລະ E3 Fiber. ກໍພິມຄຳຕອບຂອງທ່ານເນາະ E1 E2 ຫຼືວ່າ E3 ສົ່ງເຂົ້າມາໄດ້ຕາມໝາຍເລກທີ່ຂຶ້ນຢູ່ໜ້າຈໍຂະນະນີ້ເນາະ. ບໍ່ຈຳເປັນຕ້ອງພິມວ່າ Inkjet ຫຼືວ່າ Fiber ເນາະ ຫຼືວ່າ Laser ແຕ່ຢ່າງໃດ. ພຽງແຕ່ພິມ E1 E2 ຫຼື E3. ເຈົ້າເນາະ. ສຳລັບຂອງລາງວັນປະຈຳອາທິດນີ້ ພວກເຮົາກໍມີເຊັ່ນເຄີຍ ວາລະສານ E-Corner ມາແຈກກັນເຖິງສີ່ລາງວັນກັນເນາະ. ແລ້ວກໍມີເປັນເມົາສ໌ຈາກ Toshiba ເນາະ. ເຈົ້າເນາະ ຕ້ອງຂໍຂອບໃຈກັນຫຼາຍໆ ເມົາສ໌ Toshiba ເນາະ ພວກເຮົາມາແຈກກັນ ພ້ອມທັງບັດສ່ວນຫຼຸດເນາະ ຈາກຮ້ານນີ້ເລີຍ ກັບເສື້ອພວກເຮົາງາມໆກັນເນາະ ກັບ Beverly Hills Polo Club ກັນເນາະ. ແມ່ນແລ້ວ. ຮ້ານ TL Shop ກັນ ມີມາແຈກກັນເຖິງຫ້າປີ້ ຫຼືວ່າຫ້າສ່ວນຫຼຸດດ້ວຍກັນ. ສຳລັບຫຼຸດ 5% ແມ່ນສາມບັດເນາະ. ແລ້ວກໍຫຼຸດ 10% ອີກສອງບັດ. ເຈົ້າ. ທ່ານໃດທີ່ຢາກຈະໄດ້ຂອງລາງວັນ ກໍສົ່ງເຂົ້າມາໄດ້ຫຼາຍໆເລີຍເດີ ທຸກໆ SMS ກັນເລີຍເນາະ. ແມ່ນແລ້ວ. ບັດນີ້ເຮົາກໍມາເຂົ້າທີ່ຂ່າວໄອທີເນາະ. ເຈົ້າ. ຕີເລັກມີຂ່າວຫຍັງມາອັບເດດມື້ນີ້? ສຳລັບຂ່າວໄອທີຂອງຕີເລັກເນາະ ທ່ານໃດທີ່ໃຊ້ມືຖືໂນເກຍ ມາກັນແລ້ວໂນເກຍເນາະ. ຫຼັງຈາກທີ່ເພິ່ນບອກວ່າໄດ້ປະກາດວ່າຈະອັບເດດລະບົບ Symbian ເນາະ ໃໝ່ກັນ ທີ່ມີຊື່ວ່າ Anna ເນາະ. ໜ້າຮັກກັນເຫຼືອເກີນ. ແຕ່ກ່ອນໂນເກຍເພິ່ນໃຊ້ Symbian ມາຕະຫຼອດເລີຍ. ເຈົ້າເນາະ. ຮູ້ສຶກວ່າດຽວນີ້ໂລກ Symbian ມັນເລີ່ມຈະ ຈາງຫາຍໄປແລ້ວ. ຈາງຫາຍໄປແລ້ວ. ເພາະວ່າມັນບໍ່ທັນ ລະບົບປະຕິບັດການກໍຢາກວ່າຕົກຍຸກກັນໄປ. ຫຼັງຈາກທີ່ໂນເກຍເພິ່ນໄດ້ປະກາດບອກວ່າຈະພັດທະນາຂຶ້ນມາໃໝ່ ເພິ່ນໄດ້ເປີດໂຕມືຖືໃໝ່ ໂອ້ ທີ່ໃຊ້ລະບົບ Symbian ແບບໃໝ່ Anna ນີ້ນະ. Symbian Anna. ເຈົ້າເນາະ ໂດຍເປີດໂຕໃນມືຖືລຸ້ນໂນເກຍ 500. ໂນເກຍ 500. ໂນເກຍ 500 ກັນເນາະ. ກໍເປັນລຸ້ນໃໝ່ລ່າສຸດກັນເລີຍ ທີ່ເປັນໂນເກຍທີ່ໃຊ້ລະບົບ Symbian ແລ້ວກໍລາຄາປະຢັດເນາະ ລາຄາປະຢັດ ເຊິ່ງເພິ່ນບອກວ່າລາຄານີ້ຈະຢູ່ປະມານ 1,800,000 ກີບກັນ. ກໍຖືວ່າລາຄາທີ່ພໍຫາຈະຊື້ໄດ້ເນາະ. ເຈົ້າເນາະ ເປັນລາຄາທົ່ວໆໄປເນາະ ກໍບໍ່ແພງຫຼາຍປານໃດ ຖ້າທຽບໃສ່ສະມາດໂຟນທົ່ວໆໄປ. ແມ່ນລະ. ເພາະວ່າເນາະ ໂດຍທົ່ວໆໄປແລ້ວ ສະເປັກກໍປະກອບໄປດ້ວຍ CPU ນີ້ຄວາມໄວ 1 ກິກະເຮີດເນາະ ກ້ອງຖ່າຍຮູບ 5 ລ້ານພິກເຊວກັນນຳ. ກໍຖ້າເບິ່ງເນາະວ່າ Symbian ແບບລະບົບປະຕິບັດການ Anna ຕົວນີ້ນະ ທີ່ມີຊື່ວ່າ Anna ນີ້ ມັນຈະແຕກຕ່າງຈາກພວກອັນ iOS ຫຼືວ່າພວກ Android ແນວໃດແດ່. ເຈົ້າເນາະ. ກໍຖ້າເບິ່ງ. ກໍສາມາດຫາຊື້ມາໃຊ້ກັນໄດ້ ແລະ ນອກຈາກນັ້ນແລ້ວ ທາງໂນເກຍນີ້ເພິ່ນກໍຍັງໄດ້ອະທິບາຍເຖິງການທີ່ຈະກັບມາໃຊ້ເລກລະຫັດ ຂອງມືຖືເພິ່ນ. ປົກກະຕິຫຼັງໆມານີ້ເພິ່ນເປັນ N ໄປ ເປັນ X ເປັນຊີຣີ ເປັນຫຍັງໄປແລ້ວ ເປັນ E ເປັນຫຍັງໄປ. ຄືວ່າໂນເກຍແຕ່ກ່ອນຈະເປັນແບບລະຫັດເປັນສີ່ຕົວເລກ ເຈົ້າ ຄືແບບ 6280 ອີ່ຫຍັງໆ ປະມານສີ່ໂຕ ແລ້ວຕໍ່ມາເພິ່ນຈະປ່ຽນປະຍຸກເປັນ E ສຳລັບພວກທຸລະກິດເນາະ ເຈົ້າ ພວກ N ພວກ X ສຳລັບພວກມີຫຍັງ ມັລຕິມີເດຍ. ໂດຍເພິ່ນໃຫ້ເຫດຜົນວ່າການທີ່ກັບມາໃຊ້ຕົວເລກຄືເກົ່ານີ້ແມ່ນລູກຄ້າຂອງເພິ່ນນີ້ບອກວ່າສັບສົນເນາະ ວ່າໃຊ້ ມີຕົວໜັງສືເຂົ້າມານຳນີ້ ບໍ່ຮູ້ວ່າຊິເລືອກໃຊ້ຕົວໃດ ແລະກໍຄວາມສາມາດນີ້ມັນຈຳແນກໂພດ ແມ່ນເນາະ ມັນໃຊ້ໂດຍລວມບໍ່ໄດ້ເນາະ ເພິ່ນກໍເລີຍກັບມາໃຊ້ຕົວເກົ່າຄືນນຳເນາະ ກໍເປັນອີກເຫດຜົນໜຶ່ງ. ແລະກໍນອກຈາກນັ້ນແລ້ວ ເພິ່ນບອກວ່າການປຽບທຽບເນາະ ເວລາທີ່ເຮົາຈະຊື້ມືຖືແຕ່ລະລຸ້ນຊິ ເອົາມືຖືລຸ້ນນີ້ X7 ໄປທຽບກັບ C7 ຊິ ເອົ້າ ຊື່ມັນກໍຄືກັນ ທຳມະດາລາຄາມັນກໍຕ້ອງໃກ້ຄຽງກັນ ແມ່ນແລ້ວ ແຕ່ວ່ານີ້ຄົນລະລຸ້ນກັນເລີຍ ຄົນລະເລື່ອງກັນເລີຍເນາະ ລູກຄ້າເພິ່ນກໍສັບສົນ. ກໍເປັນຂ່າວກັບທາງໂນເກຍເນາະ. ເຈົ້າເນາະ. ບາດນີ້ມາຕໍ່ອີກຂ່າວໜຶ່ງ Dell ບໍລິສັດຜູ້ຜະລິດຂອງຄອມພິວເຕີ ເຈົ້າ ລາຍໃຫຍ່ເລີຍ ເພິ່ນໄດ້ອອກແທັບເລັດຕົວໃໝ່. ໂອ້ເນາະ. Dell ຊື່ວ່າ Dell Streak 10 ແລ້ວກໍມີຄຳວ່າ Pro ທາງທ້າຍພ້ອມ. Dell Streak 10 Pro Pro ອີກ. ແມ່ນແລ້ວ ໂດຍຕົວນີ້ໃຊ້ລະບົບປະຕິບັດການຂອງ Android ມີໜ້າຈໍ 10 ນິ້ວເນາະ. ເຈົ້າ. ແລ້ວກໍມີນ້ຳໜັກ ມີຄວາມໜາ ຂໍໂທດ ມີຄວາມໜາພຽງແຕ່ 12 ມິນລີແມັດ. ຄວາມໜາ ຖືວ່າ 12 ມິນລີແມັດ ບາງຫຼາຍ. ໂອ້ ເພິ່ນຊິເຮັດອອກມາແຂ່ງກັບອັນ MacBook Air ບໍ່ນີ້? ໂອ້ ບໍ່ແນ່ໃຈເນາະ ແຕ່ຕົວນີ້ເປັນແທັບເລັດ ເນາະ ຄວາມສາມາດຄືຊິຕ່າງກັນຫຼາຍ. ແມ່ນ ໜັກປະມານ 700 ກຣາມ ຖ້າທຽບໃສ່ຊັງຊິງຢູ່ຕະຫຼາດກໍ 7 ຂີດ. 7 ຂີດ ກໍຖືວ່າເບົາຢູ່ເດ້. ແມ່ນລະ ເນາະ ເບົາຫຼາຍ ຄັນຫິ້ວໄປໃສມາໃສນີ້ກໍໂອເຄຢູ່ ເພາະວ່າຫາກວ່າແທັບເລັດເຮົາຈັບຫຼິ້ນດົນໆ ເພິ່ນບອກວ່າຄັນໜັກຫຼາຍນີ້ກໍເມື່ອຍເນາະ ເມື່ອຍມື. ແມ່ນ ເຊິ່ງຝາຫຼັງກໍປະກອບໄປດ້ວຍອາລູມິນຽມ ເຮັດດ້ວຍອາລູມິນຽມ ເຈົ້າ ຖືວ່າທົນທານເນາະ. ພ້ອມກັນນັ້ນກໍຍັງມາພ້ອມດ້ວຍ CPU ຂອງ NVIDIA Tegra 2 ຖືວ່າເປັນ Tegra 2 ຕົວນີ້ເປັນ Dual Core ເຈົ້າ ຄວາມໄວຢູ່ທີ່ 1 ກິກາເຮີດ. ເນາະ ກໍຖືວ່າໄວສົມຄວນເລີຍເດ້. ແມ່ນແລ້ວ ລາຄາທີ່ຂາຍຢູ່ຈີນ ໂດຍປັດຈຸບັນນີ້ຂາຍຢູ່ຈີນ ເຈົ້າ ແມ່ນປະມານ 4 ລ້ານກີບ. ປະມານ 4 ລ້ານ ກໍຖືວ່າບໍ່ແພງປານໃດ ກໍທົ່ວໆໄປເນາະ ລາຄາກໍຊິທໍ່ກັນກັບປະມານແທັບເລັດຂອງ Samsung ບໍ່ ຂອງ Apple ບໍ່ເນາະ. ແມ່ນແລ້ວ ກໍຈະຢູ່ລາຄາປະມານນີ້ກັນ. ບາດນີ້ກໍມາຕໍ່ອີກຂ່າວໜຶ່ງ ກໍຄືກ່ຽວກັບພວກອັນ Android ນີ້ແຫຼະ. ເຈົ້າ. ແຕ່ເທື່ອນີ້ນີ້ ທາງ Nielsen ເພິ່ນໄດ້ປ່ອຍຜົນການສຳຫຼວດ ເຫັນວ່າໃນພວກສະມາດໂຟນ ພວກມືຖືຍຸກປັດຈຸບັນນີ້ນະ ຂອງ Android ນີ້ ໃນຕະຫຼາດຫຸ້ນ Android ຖືວ່າຮວມໄປປະມານ 39 ເປີເຊັນ. ເນາະ ເພິ່ນສຳຫຼວດມາແມ່ນບໍ່? ສຳຫຼວດມາ ຄືແຊງໜ້າ Apple ທີ່ໃຊ້ລະບົບປະຕິບັດການ iOS ໄປເຖິງ ໂອ້ ເພາະ Apple ມີພຽງແຕ່ 28 ເປີເຊັນ ເນາະ ແຕ່ວ່າ Android ນີ້ແມ່ນ 38 ເປີເຊັນກັນເລີຍ. 39 ເນາະ. 39. ແມ່ນແລ້ວ 39 ເປີເຊັນ. ກໍຖືວ່າຫຼາຍເດ້ເນາະ ຫຼາຍກັນເລີຍ. ເຊິ່ງຕໍ່ມາກໍມີແບບ BlackBerry 20 ເປີເຊັນເນາະ ຕໍ່ດ້ວຍ Windows Phone 9 ເປີເຊັນ ແລ້ວກໍມີ HP Symbian ຫຍັງອີກ 2 ເປີເຊັນ. ເຈົ້າ. ຖືວ່າ Symbian ນີ້ຕ່ຳຫຼາຍ 2 ເປີເຊັນ. ກໍຢາກວ່າເນາະ. ເຊິ່ງນັ້ນກໍເປັນສ່ວນແບ່ງທາງຕະຫຼາດ ເຈົ້າ ຂອງທາງມືຖືເນາະ ເຊິ່ງຕາມທີ່ເຫັນກໍຄືແບບ Android ປັດຈຸບັນນີ້ມັນຊິຄອງໂລກໄປແລ້ວ. ຫຼາຍເລີຍເນາະ. ແມ່ນ ຫຼາຍແລ້ວ. ແບບວ່າມາຊ້າໆ ແຕ່ວ່າຕົວຫຸ້ນເລີຍເນາະ ເພິ່ນມາກັນຫຼາຍເລີຍ. ເລັກໆເນາະ ມີຂ່າວສັ້ນໆມາຝາກກັນ ກໍຄື Google Chrome ອອກເວີຊັນ 13 ກັນແລ້ວເນາະ. Google Chrome ທີ່ເປັນເວັບບຣາວເຊີຂອງ ເຈົ້າ ທາງ Google ເນາະ. ໄວກັນເຫຼືອເກີນເນາະ ແປັບດຽວເວີຊັນ 13 ກັນແລ້ວ. ຄືຮູ້ສຶກວ່າຕົວນີ້ມັນຈະອອກເກືອບທຸກໆເດືອນເລີຍ. ແມ່ນເນາະ. ອອກມາຕະຫຼອດ. ບໍ່ຮູ້ວ່າເພິ່ນຊິອັບເດດໃຫ້ຄົນໃຊ້ນີ້ຕິດໃຈກັນບໍ່ ແຕ່ວ່າໃນເວີຊັນໃໝ່ນີ້ເນາະ ຄວາມສາມາດຫຼັກໆທີ່ເພີ່ມເຂົ້າມາແມ່ນ Instant Page ກັນ. ເວລາທີ່ເຮົາໃຊ້ຄົ້ນຫາເນາະ ຄົ້ນຫາເວັບໄຊໃດເວັບໄຊໜຶ່ງທີ່ເຮົານິຍົມ ທີ່ເຮົາຢາກຈະຮູ້ຊີ້. ກໍຄືເຄີຍເວົ້າໃນອາທິດທີ່ກ່ອນໆເນາະ ເຈົ້າ ກ່ຽວກັບ Instant Page ກໍຄືເວລາເຮົາພິມໃນ Google ເນາະ ເຈົ້າ ເຮົາກົດ Enter ແລ້ວມັນຈະມີບັນດາເວັບທີ່ມັນ Google ຊອກມາໃຫ້ເຮົາ. ແມ່ນ. ແລ້ວມັນຈະໂຫຼດເວັບທຳອິດ. ໂອ້ ມັນຊິລັກໂຫຼດໄວ້ກ່ອນ. ມັນຈະໂຫຼດເກັບໄວ້ເລີຍ. ເພາະວ່າຄົນເຮົາເວລາທີ່ອັນເຮົາເຊີດໄປແລ້ວ ເຮົາມັກຊິເຂົ້າເວັບທຳອິດທີ່ຄົ້ນຫາມາ ແມ່ນບໍ່? ແມ່ນ ເພາະວ່າເຮົາຄິດວ່າທຳອິດນີ້ມັນຕ້ອງດີສຸດແລ້ວ ທີ່ເພິ່ນຄົ້ນມາໃຫ້. ແມ່ນແລ້ວ ເຊິ່ງເພິ່ນຈະລັກໂຫຼດເອົາໄວ້ ເວລາເຮົາຄລິກເຂົ້າໄປປຶບ ໄວ ມັນຈະຂຶ້ນໜ້າເພຈຕົວນັ້ນມາເລີຍ. ເນາະ ເຊິ່ງຄວາມສາມາດນີ້ກໍຈະບອກວ່າໄວກັນເນາະ. ແມ່ນ. ບາດນີ້ກໍມາຕໍ່ອີກຂ່າວໜຶ່ງເນາະ ກໍກ່ຽວກັບ Google ນັ້ນແຫຼະ. ເຈົ້າ. ເທື່ອນີ້ເປັນ Google ເປັນເພິ່ນອອກໂທລະສັບຜ່ານ Gmail ໄດ້. ອອກໂທລະສັບ ໝາຍຄວາມວ່າຈັ່ງໃດ? ໝາຍເຖິງວ່າສາມາດໂທລະສັບຜ່ານທາງ Gmail ໄດ້ ໂທຫາກັນ. ໂອ້ ໂທເຂົ້າມືຖືກໍໄດ້ ໂທເຂົ້າຕັ້ງໂຕະບ້ານກໍໄດ້. ວິດີໂອຄໍຫຍັງປະມານນີ້ບໍ່? ປະມານນີ້ແຫຼະ ເນາະ ຄ້າຍໆແບບ Skype ຫຍັງປະມານນີ້ເນາະ. ແຕ່ວ່າຕົວນີ້ນີ້ຄ້າຍໆເປັນ Voice over IP ເລີຍ. ໂອ້ ເນາະ ເຊິ່ງມືຖື ຫຼືວ່າຕັ້ງໂຕະທີ່ພວກເຮົາໂທກັນ. ເພາະວ່າປີກາຍນີ້ເພິ່ນໄດ້ເປີດບໍລິການຢູ່ທີ່ອາເມລິກາແລ້ວ. ເຈົ້າ. ແຕ່ຕອນນີ້ເພິ່ນໄດ້ອັບເດດອີກ 38 ປະເທດ. ມີລາວບໍ່? ມີເນາະ ເຊິ່ງທາງທີມງານເຮົາກໍໄດ້ທົດລອງແລ້ວ. ໄດ້ແມ່ນບໍ່? ໄດ້ເນາະ. ໂອ້ ແລ້ວກໍຖືກອີກ ບໍ່ມີເປັນໄປໄດ້ ລາຄາຖືກພ້ອມ. ລາຄາປະຢັດອີກ. ລາຄາປະຢັດກໍຄືແບບໂທນາທີໜຶ່ງ ຖ້າໂທເຂົ້າເບີບ້ານ 0.05. ໂດລາສະຫະລັດ. ແມ່ນປະມານ 400 ກີບ. ປະມານ 400 ກີບ 1 ນາທີ. 300 400 ກີບປະມານນີ້. ກໍຖືວ່າປະຢັດໄດ໋ນີ້ນະ. ປະຢັດ. ຖ້າໂທເຂົ້າມືຖືກໍຈະແພງຂຶ້ນອີກໜ້ອຍໜຶ່ງ. ແຕ່ວ່າທ່ານໃດທີ່ຢາກຈະໂທເນາະ ເອົາຄອມພິວເຕີໂທອັນນີ້ໄດ້ແມ່ນບໍ່ນີ້ນະ? ເອົາ ເຮົາກໍຕໍ່ເປັນສາຍສະເບົາມາໂທເນາະ. ຄືຊິແບບວ່າເນາະ ເຈົ້າຢູ່ໃສນີ້ນະ? ຂ້ອຍກຳລັງນັ່ງຫຼິ້ນຄອມຢູ່ ຂ້ອຍໂທຫາວ່າຊັ້ນເດ ເຈົ້າໃຊ້ຫຍັງໂທນີ້? ຂ້ອຍໃຊ້ຄອມພິວເຕີໂທຫາເຈົ້າ. ແມ່ນ ເຊິ່ງເຮັດແນວນີ້ກໍດີເນາະ ແບບວ່າ ເຈົ້າ ສາມາດປະຢັດເງິນ ແບບວ່າໃຜມີໝູ່ມີພີ່ນ້ອງທີ່ຮຽນຢູ່ຕ່າງປະເທດ ແມ່ນ ແລ້ວຢາກລົມກັນກັບຄົນທາງບ້ານ ຢາກໂທກັບມາຫາບ້ານ. ແມ່ນແລ້ວ ຖ້າໂທແບບໂທລະສັບປົກກະຕິມັນຈະແພງ ແພງຫຼາຍ ແພງຫຼາຍເນາະ ກໍເລືອກໃຊ້ວິທີນີ້ຈະປະຢັດໄດ້ຫຼາຍ. ເອົາ ທ່ານໃດທີ່ຢາກຈະໂທເນາະ ຫາຄົນພິເສດຂອງທ່ານ ຫຼືວ່າຢາກໃຫ້ຄົນພິເສດຂອງທ່ານໂທຫາ ແມ່ນ ແນະນຳໃຊ້ກັນໄດ້. ມາຕໍ່ອີກຂ່າວໜຶ່ງເນາະ. ເຈົ້າ. ເທື່ອນີ້ຂໍເປັນສອງຂ່າວພ້ອມກັນເລີຍ. ໄດ້ເນາະ. ເທື່ອນີ້ຊຳຊຸງເພິ່ນໄດ້ອອກແບບສະມາດໂຟນແຫ່ງອະນາຄົດ. ສະມາດໂຟນແຫ່ງອະນາຄົດ. ແມ່ນແລ້ວ. ໂອ້ ເນາະ. ທີ່ມີຊື່ວ່າ ຟັງຊື່ແລ້ວບໍ່ທຳມະດາ Galaxy S Skin. Galaxy S Skin. ໂດຍໂທລະສັບຕົວນີ້ ເຈົ້າ. ໃນຄອນເຊັບເພິ່ນກໍຄືໜ້າຈໍມັນສາມາດບິດງໍໄດ້. ໜ້າຈໍບິດງໍໄດ້. ຮະ ແບບວ່າເຮັດເປັນຮູບຮ່າງຫຍັງກໍໄດ້ເລີຍ. ໂອ້ ເນາະ. ມີຄວາມສາມາດແບບທັງມີໂປຣເຈັກເຕີ ທັງມີຫຍັງພ້ອມໃນໂຕນັ້ນ. ບໍ່ທຳມະດາກັນເລີຍເນາະ. ຫຼັງຈາກທີ່ໄດ້ຍິນຂ່າວວ່າ ຊຳຊຸງນີ້ບໍ່ຄ່ອຍຖືກກັບແອັບເປິ້ນປານໃດ. ແມ່ນ ເພິ່ນມີບັນຫາກັນທາງເລື່ອງການຜະລິດສະມາດໂຟນນີ້ແຫຼະ. ໂອ້ ເພິ່ນບອກວ່າແອັບເປິ້ນນີ້ວ່າຊຳຊຸງນີ້ໄປກັອບຂອງແອັບເປິ້ນມາ. ແມ່ນ. ແຕ່ວ່າຊຳຊຸງນີ້ເພິ່ນອອກແບບໄວ້ເພື່ອອະນາຄົດເລີຍ. ຄັນວ່າແອັບເປິ້ນອອກແບບມານີ້ກັອບຂ້ອຍຢ່າງແນ່ນອນແມ່ນບໍ່? ຄ້າຍໆແບບບໍ່ຢາກໃຫ້ຖືກຄຳວ່າກັອບຂອງໃຜອີກ. ໂອ້ ເນາະ ເພິ່ນກໍເລີຍຄິດຄົ້ນສະມາດໂຟນແຫ່ງອະນາຄົດກັນ. ແມ່ນ ກໍເປັນຂ່າວສັ້ນໆເນາະ. ເຈົ້າເນາະ. ສຳລັບຕີເລັກມີຂ່າວມາຝາກ ທ່ານໃດທີ່ມັກຫຼິ້ນເກມກັນເນາະ ຢາກບອກວ່າເປັນຂ່າວດີກັນເລີຍ ເນື່ອງຈາກວ່ານິນເທນໂດເພິ່ນໄດ້ປະກາດຫຼຸດລາຄາເຄື່ອງເກມນິນເທນໂດ 3DS ກັນ. ຫຼຸດລາຄາ? ຫຼຸດລາຄາເລີຍໄດ໋. ໂອ້ ຮູ້ສຶກວ່າເພິ່ນຫຼຸດມາເທື່ອໜຶ່ງແລ້ວເນາະ. ແມ່ນແລ້ວ. ຫຼຸດອີກ. ເພາະວ່າແພງເນາະ ແລ້ວກໍຍອດຂາຍບໍ່ຄ່ອຍດີກັນປານໃດ ທາງນິນເທນໂດເພິ່ນກໍເລີຍປະກາດຫຼຸດລາຄາຈາກລາຄາປົກກະຕິປະມານ 2 ລ້ານ ຫຼຸດເຫຼືອຢູ່ປະມານ 1,400,000 ກີບກັນ. ໂດຍຈະເລີ່ມຫຼຸດລາຄາລົງໃນອາເມລິກາເລີ່ມໃນວັນທີ 12 ສິງຫາກັນນີ້ເນາະ ແລ້ວກໍສ່ວນຍີ່ປຸ່ນກໍຈະປະມານວັນທີ 11 ສິງຫາ. ສຳລັບທ່ານໃດທີ່ໃຊ້ນິນເທນໂດ 3DS ໃນລາຄາທີ່ຊື້ໄປແລ້ວເນາະ ແມ່ນ ທາງບໍລິສັດເພິ່ນກໍຍັງທີ່ຈະແຖມເກມໃຫ້ເຖິງ 20 ເກມກັນເລີຍເນາະ. ຖືວ່າເປັນຂອງຂວັນປອບໃຈ ເນາະ ທີ່ວ່າຊື້ແພງໄປແລ້ວ ຂ້ອຍແຖມເກມໃຫ້ນຳ. ໂອເຄ. ເພິ່ນກໍຫຼຸດລາຄາລົງມາເນາະ ເນື່ອງຈາກວ່າບໍ່ຄ່ອຍມີຜູ້ຊື້ ເພາະວ່າເພິ່ນຖ້າໄປຊື້ຂອງ PSP ກັນໝົດເນາະ. ແມ່ນແລ້ວ ເນື່ອງຈາກ PSP ກໍໄດ້ປະກາດເປີດໂຕ ໃນທ້າຍປີນີ້ກັນ. ແມ່ນແລ້ວ ເປີດໂຕເກມໃໝ່ເນາະ. ເຈົ້າ ແລ້ວກໍລາຄາກໍຖືກກັນນຳ. ສາເຫດທີ່ບໍ່ໄດ້ຮັບຄວາມນິຍົມແມ່ນລາຄາແພງກັນແດ່ 3DS ນີ້. ແມ່ນແລ້ວ ແລ້ວກໍເກມດັງໆບໍ່ຄ່ອຍມີເນາະ ມີແຕ່ເກມທີ່ທຳມະດາກັນ. ສຳລັບຂ່າວເກມກໍໝົດໄປແລ້ວເນາະ ມາປິດທ້າຍດ້ວຍຂ່າວໜັງ. ເຈົ້າ. ທຸກໆອາທິດຕ້ອງມີປິດທ້າຍຂ່າວໜັງ. ໂດຍເທື່ອນີ້ບໍລິສັດ Warner Brother ຜູ້ຜະລິດໜັງລາຍໃຫຍ່ເລີຍ. ໂອ້ ເນາະ. ເພິ່ນໄດ້ປ່ອຍເທຣເລີໜັງ ເຈົ້າ The Dark Knight Rises. ແບັດແມນແມ່ນບໍ່ນີ້? ແບັດແມນ ເຊິ່ງເປັນພາກສາມ ພາກສຸດທ້າຍຂອງຜູ້ກຳກັບ ຄຣິສໂຕເຟີ ໂນແລນ. ເອົ້າ ເປັນຫຍັງຄືເປັນພາກສຸດທ້າຍລະຊັ້ນ? ເນື່ອງຈາກວ່າທາງຄຣິສໂຕເຟີ ໂນແລນເນາະ ຜູ້ກຳກັບ ເຈົ້າ ເພິ່ນໄດ້ປະກາດແລ້ວວ່າເພິ່ນຈະເຮັດພາກນີ້ເປັນພາກສຸດທ້າຍ. ໂອ້ ກໍຄືເພາະວ່າເພິ່ນມີໂປຣເຈັກອື່ນ ເພິ່ນມີໜັງພາກຕໍ່ ແລ້ວເພິ່ນກໍຊິໄປເຮັດເລື່ອງອື່ນ. ແມ່ນແລ້ວ. ໂດຍພາກນີ້ ພາກສອງເນາະ. ເຈົ້າ. ໂຈນແມ່ນຈັອກເກີ. ແມ່ນລະ. ເທື່ອນີ້ເນາະ ພະເອກຈະໄດ້ເຈີກັບຜູ້ໂຈນທີ່ມີຊື່ວ່າເບນ. ເບນ. ເບນເນາະ. ໂອ້ ຕົວຮ້າຍທີ່ຊື່ວ່າເບນແມ່ນບໍ່ນີ້? ແມ່ນລະ. ໃຜເຄີຍເບິ່ງພາກກ່ອນໆເນາະ ເປັນສະໄໝດົນແລ້ວ ທີ່ເປັນກາຕູນກັນນຳ. ຮະ ຈະເປັນໂຕຮູບຮ່າງໃຫຍ່ໆເນາະ. ເຈົ້າ. ສາມາດເບິ່ງໄດ້ໃນເທຣເລີເລີຍ ເນາະ ໃນວິດີໂອປະກອບ. ພ້ອມກັນນີ້ກໍຍັງມີແຄັດວູແມນ. ແຄັດວູແມນມາອີກແລ້ວນະ. ແມ່ນແລ້ວ. ໂອ້ ໜ້າຕິດຕາມກັນເລີຍເນາະ. ກໍຕິດຕາມເບິ່ງວ່າຈະເປັນຈັ່ງໃດເນື້ອເລື່ອງເນາະ ຈະເຂັ້ມຂຸ້ນຂະໜາດໃດ ແລ້ວກໍຈະປິດສາກແບັດແມນແນວໃດ. ປິດສາກຜູ້ກຳກັບແນວໃດເນາະ. ແມ່ນແລ້ວ. ກໍຕ້ອງໄດ້ຕິດຕາມກັນ. ເຊິ່ງ ທີ່ຈິງເລື່ອງນີ້ມັນຈະສາຍປີ 2012 ພຸ້ນແຫຼະ. ປີ 2012 ພຸ້ນນະ. ຈະຖ້າກັນເນາະ. ອີກດົນເລີຍເນາະ. ແມ່ນແລ້ວ. ທີມງານພວກເຮົາເພິ່ນລັກບອກວ່ານີ້ ອາດຈະເພິ່ນເອີ້ນຫຍັງ ຕົວຮ້າຍພາກທຳອິດອາດຊິກັບມານຳ. ແມ່ນ ອາດຈະເປັນລຸ້ນລູກຫຼານ. ໂອ້ ລຸ້ນລູກລຸ້ນຫຼານເນາະ ກໍຕິດຕາມກັນໄດ້ເນາະ ປີ 2012 ກັນ. ແມ່ນ ເຈີກັນແນ່ນອນ. ປ້າ ສັງເກດເບິ່ງຈາກພາບປະກອບແລ້ວນີ້ ບໍ່ທຳມະດາເລີຍເດ້. ແມ່ນ ສັງເກດຈາກຕົວຮ້າຍເນາະ. ແມ່ນ. ຮ່າງໃຫຍ່ຫຼາຍ. ບໍ່ທຳມະດາເຫຼືອເກີນ ໜ້າຕິດຕາມກັນຫຼາຍເລີຍເນາະ. ກໍເປັນຂ່າວໜັງທີ່ປິດທ້າຍກັນ. ແມ່ນ. ໄລຍະໜ້າຕິດຕາມກັນໄດ້ PC Lab ຂອງເຮົາຈະມີຫຍັງມາຝາກກັນ. ຄຳຖາມທີ່ພວກເຮົາໄດ້ຝາກຖາມກັນໄວ້ເນາະ ວ່າປຣິນເຕີຊະນິດໃດທີ່ສາມາດພິມວຽກໄດ້ງາມ ແລະກໍລະອຽດ. ແມ່ນແລ້ວ ເຊິ່ງຄຳຕອບກໍມີສາມຂໍ້ໃຫ້ເລືອກເຊັ່ນເຄີຍເນາະ. ເຈົ້າ. E1 Inkjet, E2 Laser ເຈົ້າ ແລະ E3 Fiber. ກໍສົ່ງຄຳຕອບຂອງທ່ານມາໄດ້ເນາະ ຕາມໝາຍເລກທີ່ຂຶ້ນຢູ່ໜ້າຈໍຂະນະນີ້ກັນເລີຍ. ພິມ E1 E2 ຫຼືວ່າ E3 ເນາະ. ພິມພຽງແຕ່ E1 E2 ຫຼື E3 ເທົ່ານັ້ນເນາະ. ມື້ນີ້ເນາະ ຫຼືວ່າອາທິດນີ້ພວກເຮົາມີເມົາມາແຈກກັນອີກ. ແມ່ນ. ເຈົ້າ. ບັດນີ້ເຮົາກໍມາເລີ່ມທີ່ໂປຣແກຣມເລີຍເນາະ. ເຈົ້າ. ເຊິ່ງເທື່ອນີ້ໂປຣແກຣມທີ່ມີຊື່ວ່າ Screen to AVI ເປັນໂປຣແກຣມກ່ຽວກັບການແຄບເຈີໜ້າຈໍ. ການແຄບເຈີໜ້າຈໍ ກໍຄືການອັດໜ້າຈໍທີ່ເຮົາກຳລັງໃຊ້ຢູ່. ໂອ້ ເນາະ. ກໍຄືແບບເຮົາຢາກອັດໜ້າຈໍ ຄືແບບ ຄືທີ່ເຮົາເຄີຍໃຊ້ທຸກໆອາທິດເນາະ ທີ່ພວກເຮົາແນະນຳ ໂປຣແກຣມອື່ນໆເນາະ. ແມ່ນແລ້ວ ເວລາເຮົາແນະນຳໂປຣແກຣມອື່ນ ເຮົາຈະໃຊ້ ເຈົ້າ ໂປຣແກຣມພວກນີ້ເນາະ ແຄບເຈີໜ້າຈໍ ແລ້ວມາໂຊໃຫ້ທ່ານຜູ້ຊົມທາງບ້ານໄດ້ເບິ່ງ. ເຈົ້າເນາະ. ແລ້ວບັດນີ້ເຮົາກໍຈະສອນວິທີເຮັດເລີຍ ເນາະ. ມາເລີ່ມກັນເລີຍ ແລ້ວເຮົາກໍມາເບິ່ງທີ່ໜ້າເວັບເລີຍເນາະ. ເຈົ້າ. ເຊິ່ງເວັບນີ້ກໍຈະເປັນເວັບ ເຮົາກໍມີ ບາງເທື່ອເຮົາກໍສາມາດເສີດຄຳວ່າ Screen to AVI ໃນ Google ໄດ້ເລີຍ. ເຈົ້າ. ມັນກໍຈະຂຶ້ນມາເນາະ ຫຼືວ່າຖ້າໃຜຈະເຂົ້າໄປເວັບໂດຍກົງເລີຍ ກໍໄປຕາມລິງທີ່ຂຶ້ນຢູ່ເນາະ. ແມ່ນແລ້ວ ໄດ້ ລິງທີ່ຂຶ້ນຢູ່ໜ້າຈໍ. ເຮົາກໍຈະມາເລີ່ມທີ່ເຫັນໜ້າເວັບນີ້ແລ້ວ ເຮົາກໍພຽງແຕ່ກົດເຂົ້າໄປທີ່ດາວໂຫຼດ. ເຈົ້າ. ກົດເຂົ້າໄປ ກໍໂຫຼດປົກກະຕິຄືການໂຫຼດໂປຣແກຣມທົ່ວໆໄປ ແລະທີ່ສຳຄັນມັນຟຣີເນາະ. ແມ່ນ ມັນຟຣີ ໂປຣແກຣມຟຣີ ໃຫ້ເຮົາໃຊ້ລ້າໆກັນເລີຍ. ສົ່ງກົດເຂົ້າດາວໂຫຼດແລ້ວຈະມີບັນດາລິງຕ່າງໆ ທີ່ມີທັງແບບຮອດໄຟລ໌ບໍ ແບບເວັບອື່ນໆ ເຈົ້າ ທີ່ຈະລິງໄປຫາໂປຣແກຣມຕົວນີ້. ເຮົາກໍເລືອກໂຫຼດຕາມຮອດໄຟລ໌ກໍໄດ້ເນາະ. ຖ້າແປັບໜຶ່ງ ເພື່ອໃຫ້ມັນເອົາລິງຂຶ້ນມາໃຫ້. ເຈົ້າ. ເຂົ້າມາທີ່ regular download ປະມານ 13 ວິນາທີ. ແລ້ວເຊິ່ງໂປຣແກຣມນີ້ເຮົາກໍສະດວກສະບາຍ ເວລາທີ່ເຮົາຢາກຮູ້ວ່າໃນໜ້າຈໍ ແມ່ນ ເນາະ ເຮົາເຮັດຫຍັງໄປແດ່ ຄ້າຍໆແບບວ່າເຮົາຊິຈະແນະນຳໃຫ້ຜູ້ອື່ນວ່າ ການຕິດຕັ້ງໂປຣແກຣມບໍ ຫຼືວ່າການຕັດຕໍ່ຫຍັງກໍຕາມເນາະ. ແມ່ນແລ້ວ. ເຮົາກໍສາມາດໃຊ້ໂປຣແກຣມດັ່ງກ່າວນີ້ແຄບເຈີເປັນໄຟລ໌ວິດີໂອກໍໄດ້ເລີຍ. ແມ່ນແລ້ວ. ບໍ່ວ່າຈະເປັນທັງໄຟລ໌ ຫາກວ່າທ່ານສອນຕັດຕໍ່ຈັ່ງຊີ້ເນາະ ກໍໄປແຄບຕອນທີ່ທ່ານຕັດຕໍ່ຢູ່ເປັນວິດີໂອ ສາມາດໂພສລົງ YouTube ກໍໄດ້ເນາະ ຫຼືວ່າເອົາໄປໃຫ້ໝູ່ທີ່ວ່າຢາກຕັດຕໍ່ນີ້ສະບາຍກັນເລີຍ ແບບບໍ່ຕ້ອງອະທິບາຍກັນຍາວເນາະ ເອົາວິດີໂອນີ້ໄປເບິ່ງກັນເລີຍໄດ້. ແລ້ວບັດນີ້ເຮົາກໍເລີ່ມດາວໂຫຼດກັນເລີຍເນາະ. ເຈົ້າ. ຄລິກທີ່ດາວໂຫຼດ ແລ້ວມັນກໍຈະເລີ່ມໂຫຼດໃຫ້ເຮົາ. ຖ້າແປັບໜຶ່ງເນາະ ເພາະໄຟລ໌ນີ້ໜັກພຽງແຕ່ປະມານບໍ່ຮອດເມັກຊ້ຳ. ບໍ່ຮອດເມັກ. ແມ່ນແລ້ວ ບໍ່ຮອດ 1 ເມກາໄບ. ໂອ້ ເບົາກັນເລີຍເນາະ. ເບົາກັນຫຼາຍ. ຫຼັງຈາກທີ່ພວກເຮົາໂຫຼດມາແລ້ວເນາະ ກໍໄປຕິດຕັ້ງ. ແມ່ນແລ້ວ ກໍເປີດເລີຍ ທຳການຕິດຕັ້ງ. ທາງ Windows ກໍຈະຖາມວ່າໃຫ້ສາມາດຕິດຕັ້ງໄດ້ບໍ່. ເຈົ້າ. ຕິດຕັ້ງທຳກັບໂປຣແກຣມປົກກະຕິ. ເຈົ້າ. ແລ້ວລະ. ໄວກັນເຫຼືອເກີນເນາະ ເພາະໂປຣແກຣມນີ້ບໍ່ເບົາເນາະ. ເປັນໂປຣແກຣມເບົາໆ ໃຊ້ງ່າຍໆ. ຫຼັງຈາກທີ່ເຮົາຕິດຕັ້ງແລ້ວເນາະ. ເມື່ອຕິດຕັ້ງແລ້ວກໍຈະເປັນໜ້າຕາ ປະມານນີ້ເນາະ. ປະມານນີ້ເນາະ ໜ້າຕາປະມານນີ້ຂອງໂປຣແກຣມກັນ. ເຊິ່ງໃນທີ່ນີ້ເຮົາຕ້ອງທຳການປັບ ເຈົ້າ ຕັ້ງຄ່າຕ່າງໆກ່ອນ. ເຈົ້າ. ເຊິ່ງໃນໂຕນີ້ຈະມີທັງແບບ ມັນຈະແຄບເຈີແບບເຕັມຈໍ ຫຼືວ່າເຮົາຈະສາມາດປັບໄດ້ວ່າຕ້ອງການຂະໜາດໃນການແຄບເຈີສ່ຳໃດ. ເລືອກວ່າຈະແຄບເຈີເອົາສ່ຳໃດເນາະ. ແມ່ນແລ້ວ ຈະເປັນແບບຂະໜາດວິດີໂອ ຂະໜາດ CD ທຳມະດາ ຫຼືວ່າຂະໜາດແບບ High Definition ກໍໄດ້ແມ່ນບໍ່? ກໍໄດ້ເນາະ. ໂອ້ ຂະໜາດແບບສ່ຳກັບ YouTube ຮອງຮັບກໍໄດ້. ເຈົ້າ. ເຊິ່ງໃນກໍລະນີເຮົາເອົາແບບເປັນ Full Screen ຄືເຕັມຈໍ. ແລະຖ້າໃຜທີ່ຢາກປັບຂະໜາດ ເຈົ້າ ໃນການແຄບເຈີນັ້ນ ສາມາດເລືອກໄດ້ວ່າຢາກໃຫ້ມັນຖ່າຍເອົາສ່ວນໃດຂອງໜ້າຈໍ. ເຈົ້າ. ບໍ່ວ່າຈະເປັນທາງຟາກຊ້າຍ ຟາກເທິງ ຟາກລຸ່ມ. ໂອ້ ໄດ້ເບິດແມ່ນບໍ່? ແມ່ນແລ້ວ ໄດ້ໝົດ. ແລ້ວບ່ອນສະໄຕກໍຄືແບັກກຣາວຂອງໜ້າຈໍ. ເຈົ້າ. ວ່າເຮົາຢາກໃຫ້ເປັນສີຫຍັງ. ໂອ້. ລາງເທື່ອແບບໜ້າຈໍເພິ່ນມີຊັອດຄັດຫຼາຍໆ. ເຈົ້າ. ເຮົາກໍສາມາດປັບແຕ່ງໄດ້. ແລ້ວເຮົາກໍພຽງແຕ່ກົດເຣຄຄອດປັບ ກໍຖືວ່າມັນເລີ່ມແລ້ວ. ເທົ່ານັ້ນກໍຖືວ່າເປັນການເລີ່ມ ເປັນການເລີ່ມແລ້ວ ແຄບເຈີນີ້ເລີ່ມແລ້ວບໍ່ນີ້? ຈະສັງເກດຕົວເລກເນາະ ມັນເລີ່ມແລ່ນເນາະ. ໂອ້ ເນາະ. ກໍພຽງເທົ່ານີ້. ແລ້ວເມື່ອເຮົາຕ້ອງການວິດີໂອຄືນ ເຮົາພໍ ເຮົາກໍກົດຢຸດ. ເຈົ້າ. ກໍຮຽບຮ້ອຍເນາະ. ແລ້ວໄຟລ໌ວິດີໂອທີ່ມັນເຊບໄວ້? ແມ່ນແລ້ວ ສ່ວນໄຟລ໌ວິດີໂອນັ້ນ ເຮົາກໍສາມາດເລືອກໄດ້ທີ່ການເອົາພຸດຂອງມັນ ກໍຄືໜ້າ General ຕົງນີ້ ໃນແທັບ ເຈົ້າ General ວ່າເຮົາຊິເຊບໄວ້ໃສ. ແມ່ນແລ້ວ. ບ່ອນໃດທີ່ເຮົາສະດວກເຊບໄວ້ເນາະ. ແມ່ນແລ້ວ. ເຊິ່ງໃນກໍລະນີເຮົາເຊບໄວ້ທີ່ເດັສທັອບເນາະ ກໍຄືໜ້າຈໍຂອງເຮົາເອງ. ເຈົ້າ. ກໍພຽງແຕ່ເທົ່ານີ້ເນາະ. ງ່າຍໆ ງ່າຍໆ ເປັນໂປຣແກຣມງ່າຍໆ ທີ່ທ່ານສາມາດໃຊ້ແຄບໜ້າຈໍຂອງທ່ານໄດ້. ກໍມາແນະນຳກັນໃນໄລຍະ ແນະນຳໂປຣແກຣມກັນໃນໄລຍະນີ້. ຫວັງວ່າໃຜທີ່ຢາກເອົາໂປຣແກຣມ ບໍ່ແມ່ນເອົາໂປຣແກຣມ ແບບໃຊ້ໂປຣແກຣມນີ້ແລ້ວຢາກໄປໂຊ ເຈົ້າ ບໍ່ວ່າຈະເຮັດເລື່ອງບົດຄວາມ ເຮັດ presentation ໃນມະຫາວິທະຍາໄລຫຍັງຕ່າງໆ ເຈົ້າ ເນາະ ສາມາດໃຊ້ໄດ້ ເນາະ ສະດວກສະບາຍກັນເລີຍ. ເອົາລະ ໄລຍະໜ້າ PC Lab ພວກເຮົາມີຫຍັງມາຝາກ ຕິດຕາມກັນໄດ້. ກໍເຂົ້າມາໃນໄລຍະນີ້ PC Lab ແມ່ນແລ້ວ. ອີກຄັ້ງໜຶ່ງ ພວກເຮົາຈະໄປທວນຄຳຖາມເລື່ອງຂອງ printer ກັນ. ແຕ່ວ່າຟັງດີໆເນາະ ໃນໄລຍະ PC Lab ມີຄຳຕອບ. ແມ່ນແລ້ວ ເພາະວ່າພວກເຮົາຈະແນະນຳກ່ຽວກັບ ເຈົ້າ printer ໂດຍສະເພາະເລີຍທີນີ້. ເຈົ້າເນາະ. ຄຳຖາມພວກເຮົາ ກັບ printer ຊະນິດໃດທີ່ສາມາດພິມວຽກໄດ້ງາມ ແລະກໍລະອຽດ? ແມ່ນ ຄຳຕອບກໍມີສາມຂໍ້ໃຫ້ເລືອກເຊັ່ນເຄີຍ. ເຈົ້າ. E1 Inkjet, E2 Laser ແລະ E3 Fiber. ເນາະ ກໍສົ່ງກັນເຂົ້າມາໄດ້ E1 E2 ຫຼືວ່າ E3 ກັນ. ອາທິດນີ້ໃນ PC Lab ພວກເຮົາມີເລື່ອງຂອງ printer ມາຝາກກັນ. ແມ່ນແລ້ວ. Printer ຫຼືວ່າເຄື່ອງພິມເນາະ. ເຄື່ອງພິມ ຫຼືວ່າ printer ນັ້ນແຫຼະ. ເຈົ້າ. ໃນເບື້ອງຕົ້ນນີ້ printer ເຮົາບອກວ່າມັນມີຫຼາກຫຼາຍແບບກັນເລີຍ. ແມ່ນແລ້ວ. ແຕ່ວ່າຫຼັກໆກັນແລ້ວເນາະ ຈະບອກວ່າຈະມີກັນຢູ່ສາມແບບ. ແມ່ນແລ້ວ. ເຊິ່ງເປັນທີ່ພວກເຮົາມັກມີກັນຢູ່ບ້ານຢູ່ເຮືອນ ຫຼືວ່າຫ້ອງລາຫ້ອງການນີ້ຂາດບໍ່ໄດ້. ແມ່ນ. ເວລາທີ່ພວກເຮົາພິມວຽກພິມງານເນາະ ຂຽນເອກະສານກັນແລ້ວ ຢາກທີ່ຈະເອົາອອກມາອ່ານຈັ່ງຊີ້ ກໍຕ້ອງໄດ້ອາໄສເຄື່ອງພິມ. ແມ່ນ. ແບບນີ້ກັນ. ບາງເທື່ອພວກເຮົາພິມງານແລ້ວ ເຈົ້າ. ຢາກ print ອອກມາເພື່ອແຈກຫຼາຍໆຄົນ ປຶກສາຫາລືແລ້ວແປງ ເຈົ້າ ຊ່ວຍກັນ. ກໍຈຳເປັນຕ້ອງມີເນາະ. ພິມເນາະ ເພິ່ນເອີ້ນວ່າເຄື່ອງພິມນີ້ ບາງຄົນມາທ້ວງກັນວ່າ ພິມໃຫ້ແດ່ຊີ້ ພິມເຂົ້າຄອມບໍ່ ຫຼືວ່າພິມອອກມາເປັນໃບເນາະ? ຕ້ອງຖາມຄືນເນາະ. ເຈົ້າ. ສຳລັບປະເພດທຳອິດເນາະ ມີສາມປະເພດທີ່ພວກເຮົານຳມາແນະນຳກັນ. ປະເພດທຳອິດກໍຄືເຄື່ອງພິມແບບ Inkjet Printer. Inkjet Printer. ເນາະ ເຊິ່ງເປັນເຄື່ອງພິມແບບພົ່ນນ້ຳໝຶກ. Inkjet Printer ກໍຄືຕົວກ່ອງໝຶກຂອງມັນ. ເຈົ້າ. ຈະເປັນຮູພົ່ນນ້ຳໝຶກອອກມາໃສ່. ເຈົ້າ. ຈະມີແບບທັງກ່ອງໝຶກທີ່ແຍກກັນ ກໍຄືມີທັງສີດຳ. ເຈົ້າ. ແລ້ວກໍອີກສາມສີແມ່ສີນັ້ນ ໂອ້ ແຍກກັນອີກຕ່າງຫາກກໍມີ. ເຈົ້າ. ແລ້ວກໍມີອີກຊະນິດແບບວ່າມີກ່ອງໝຶກສີດຳ ແຍກຕ່າງຫາກເລີຍ ແລ້ວກໍມີກ່ອງໝຶກສີທີ່ສາມສີນັ້ນຢູ່ນຳກັນກໍມີ. ໂອ້ ເນາະ. ແຕ່ວ່າຕົວນີ້ຈະບໍ່ຄ່ອຍຖືກນິຍົມໃຊ້ເນາະ ເພາະວ່າມັນສິ້ນເປືອງ. ຄ້າຍໆ ຖ້າເຮົາພິມສີໃດສີໜຶ່ງ ເບິດ ແລ້ວພິມເບິດສີ ເຮົາກໍຕ້ອງໄດ້ປ່ຽນນຳກັນເບິດເນາະ. ສົມມຸດວ່າສີຂຽວ ໜຶ່ງໃນຈຳພວກແມ່ສີເນາະ ເບິດ ມັນເບິດ ກໍໄດ້ປ່ຽນຍົກຊຸດ ຍົກຊຸດກັນອີກເນາະ. ກໍຕ້ອງເສຍເງິນຫຼາຍເທື່ອ. ແລ້ວກໍທີ່ສຳຄັນເນາະ ການເລືອກຊື້ printer ປະເພດພວກນີ້ ລາຄາຂອງມັນນີ້ກໍບໍ່ສູງເທົ່າໃດ. ແມ່ນ. ມີຕັ້ງແຕ່ຫຼັກແສນກີບຂຶ້ນໄປເນາະ. ຄືວ່າຕັ້ງແຕ່ຖືກໄປຮອດແພງເລີຍ. ແມ່ນເນາະ. ຕັ້ງແຕ່ລະດັບໃຊ້ນຳຕາມບ້ານທົ່ວໄປ ເຈົ້າ. ຈົນເຖິງລະດັບມືອາຊີບ. ແຕ່ຈະບອກວ່າສິ່ງທີ່ຄວນສັງເກດຢູ່ໃນ printer Inkjet ນີ້ແມ່ນລາຄາຂອງກ່ອງນ້ຳໝຶກ. ແມ່ນແລ້ວ. ເພາະວ່າລາຄາກ່ອງນ້ຳໝຶກນີ້ຈະແພງເນາະ. ແພງຫຼາຍໆ ແພງກັນ ກໍຄືແຕ່ລະຍີ່ຫໍ້ ເຄື່ອງ printer ແຕ່ລະຍີ່ຫໍ້ຂອງແຕ່ລະບໍລິສັດ ເຈົ້າ. ກ່ອງນ້ຳໝຶກຈະບໍ່ຄືກັນ. ຫຼາຍຄົນຊື້ມາເນາະ ເພິ່ນວ່າ ເອີຍ ຕົວນີ້ບໍ່ແພງດອກ ບໍ່ເປັນຫຍັງ ຊື້ໂລດ. ເຈົ້າ. ເພິ່ນບໍ່ໄດ້ເບິ່ງຍີ່ຫໍ້ຊະ ແມ່ນ. ວ່າເປັນຂອງອີ່ຫຍັງ ແລ້ວມາຊື້ປົນກັນ ມັນນີ້ໃຊ້ບໍ່ນຳກັນບໍ່ໄດ້. ແມ່ນເນາະ. ແລ້ວກໍທີ່ສຳຄັນ ວິທີການສັງເກດກໍຢາກໃຫ້ເບິ່ງກັນຄວາມໄວໃນການພິມ ແມ່ນ. ຂອງຈັກວ່ານາທີໜຶ່ງນີ້ພິມໄດ້ຈັກໃບ ແລ້ວກໍຄວາມລະອຽດເດສູງສ່ຳໃດ. ກໍຄືເພິ່ນຈະບອກເຮົາວ່າສາມາດພິມຄວາມລະອຽດໄດ້ຈັກ DPI. ເຈົ້າ. ແລ້ວກໍຢາກເຕືອນເນາະວ່າ ຢາກບອກຕື່ມວ່າຕົວ Inkjet ນັ້ນ ເຈົ້າ. ປັດຈຸບັນຢູ່ບ້ານເຮົາ ເພິ່ນມັກຕໍ່ແບບໝຶກແຍກ. ໂອ້ ແບບ ຄືຕໍ່ໝຶກນອກເນາະ ຈະເຫັນ ສັງເກດບໍ່ ຕີເລັກສັງເກດບໍ່ ທີ່ເປັນໜ່ວຍ printer ເນາະ. ເຈົ້າ. ແລ້ວຈະມີສາຍຕໍ່ມາ ໃສ່ນ້ຳໝຶກ ໃສ່ກ່ອງໝຶກຂ້າງນອກ. ອັນນີ້ບໍ່ໄດ້ມາແຕ່ສູນແມ່ນບໍ່ນີ້? ບໍ່ແມ່ນ ເນາະ ບໍ່ໄດ້ມາແຕ່ໂຮງງານແມ່ນບໍ່? ມັນຈະເປັນພຽງບາງບໍລິສັດເທົ່ານັ້ນ. ເຈົ້າ. ຕົວຢ່າງເຊັ່ນ Epson ຈະຕໍ່ໃຫ້ແນວນີ້. ໂອ້ ແຕ່ຈຳພວກ HP ຫຼືອີ່ຫຍັງຕ່າງໆ ໂດຍທົ່ວໄປແລ້ວ ໂດຍທົ່ວໄປແລ້ວ ຄັນວ່າເຮົາໄປຕໍ່ນີ້ແມ່ນຖືວ່າແບບປະກັນເຄື່ອງນີ້ເບິດເດ້. ແນ່ນອນເນາະ. ເວລາທີ່ເພນີ້ເພິ່ນຊິບໍ່ຮັບຜິດຊອບຫຍັງ. ບໍ່ຮັບຜິດຊອບ ເນື່ອງຈາກວ່າຈະເປັນທາງຜູ້ຊື້ເອງ ເຈົ້າ. ໄປຈ້າງໃຫ້ຮ້ານຄອມພິວເຕີຕ່າງໆເຮັດໃຫ້. ເຈົ້າ. ເຊິ່ງຂໍ້ດີມັນກໍຄືເຮົາສາມາດເຕີມໝຶກໄດ້ສະດວກຂຶ້ນ ແລ້ວກໍປະຢັດ ປະຢັດຂຶ້ນ ເພາະວ່າເຮົາເລືອກເຕີມຕາມສີທີ່ເຮົາມັນເບິດ. ແມ່ນແລ້ວ. ເບິດສີໃດເຮົາກໍເຕີມສີນັ້ນເນາະ ປະຢັດ. ແຕ່ມັນມີຄວາມສ່ຽງຫຼາຍບ່ອນທີ່ລາງເທື່ອມັນມີອາກາດເຂົ້າໄປ ເຈົ້າ. ເຮັດໃຫ້ຫົວໝຶກມັນຕັນກໍມີ. ແລ້ວບາດນີ້ຖ້າມັນເພມາ ເອົາໄປແປງ ລາຄາແປງສ່ຳກັບລາຄາຊື້ໃໝ່. ຄັນເວົ້າງ່າຍໆວ່າຄັນເພແລ້ວແມ່ນແລ້ວເລີຍແມ່ນບໍ່? ແລ້ວເລີຍ ຖິ້ມໄປເລີຍ. ຕໍ່ໝຶກແຍກເນາະ. ກໍຖືວ່າມີຄວາມສ່ຽງເນາະ. ເຈົ້າ. ກໍຕ້ອງລະມັດລະວັງກັນຕື່ມສຳລັບ printer ແບບ Inkjet ກັນ. ແມ່ນແລ້ວ. ຕອນນີ້ມາເບິ່ງແບບທີສອງທີ່ພວກເຮົາມາແນະນຳກັນ ກໍຄື printer ແບບ laser printer. Laser printer. ເຈົ້າເນາະ ເໝາະກັບ ເພິ່ນບອກວ່າເປັນ laser ທີ່ເໝາະກັບທ່ານໃດທີ່ຕ້ອງການພິມວຽກແບບໄວໆນະ. ແມ່ນ. ແບບດ່ວນໆກັນ. ເນື່ອງຈາກທາງຕົວ printer ແນວນີ້ມັນຈະມີໜ່ວຍຄວາມຈຳ ຄືວ່າ save ໄຟລ໌ໄວ້. ເຈົ້າ. ແລ້ວກໍ print ອອກມາພ້ອມກັນຫຼາຍ ເນາະ ສາມາດພິມໄດ້ໄວ ໄວຫຼາຍ ໄວ ແລ້ວກະນ້ຳໝຶກເວລາພິມອອກມານີ້ມັນຈະແຫ້ງ ແຫ້ງເລີຍ ເພາະວ່າເວລາທີ່ laser ມັນພິມແລ້ວມັນກໍຈະອົບໝຶກໃຫ້ແຫ້ງເລີຍ ບໍ່ຄືແບບ Inkjet. ແມ່ນ ຕົວນັ້ນຈະເປັນໝຶກພົ່ນ ໝຶກພົ່ນເນາະ ໃສ່ເນາະ ມັນກໍຕ້ອງມາແບບຖ້າມັນແຫ້ງອີກ. ຖ້າຫາກວ່າເຮົາພິມແບບສີໜ້າເຈ້ຍເຕັມສີເລີຍຊິ ສັງເກດໄດ້ບໍ່ວ່າໃບມັນຊິປຽກໆ ໃບມັນຈະປຽກໆກອບໆເນາະ. ແມ່ນ ແຕ່ວ່າ laser ບໍ່ເປັນເນາະ ມັນຈະແຫ້ງກັນເລີຍ. ເຊິ່ງຕົວ laser ແບບ printer ແບບ laser ນີ້ ເຈົ້າ. ຈະເຫັນນຳພວກເຄື່ອງອັດເອກະສານ. ເຈົ້າ. ແຕ່ພວກນີ້ຈະໃຊ້ laser ໝົດ. ໂອ້ ຄືແບບມັນຈະໄວ ມັນອອກມາພັດດຽວເລີຍ. ອໍ ບໍ່ຕ້ອງຖ້າກັນອີກເນາະ. ບໍ່ຕ້ອງຖ້າດົນ. ແຕ່ວ່າລາຄາເພິ່ນບອກວ່າຢາກແພງຂຶ້ນໄປນຳ ຢາກແພງຂຶ້ນໄປນຳ ແຕ່ວ່າຕົວກ່ອງໝຶກຂອງມັນເນາະ ເຈົ້າ. ຈະມີຂະໜາດໃຫຍ່ ແພງ ແຕ່ວ່າເວລາເຮົາ print ແຜ່ນ ມັນຈະໃຊ້ໝຶກໜ້ອຍກວ່າພວກ Inkjet. ຈະປະຢັດໝຶກກວ່າ ປະຢັດໝຶກກວ່າ ແຕ່ວ່າລາຄາໝຶກນີ້ຈະແພງກວ່າ ແພງກວ່າ ແຕ່ປະຢັດກວ່າ. ສະຫຼຸບກໍຄືເ ເຄື່ອງພຣິນມັນແພງ ແຕ່ ເຈົ້າ ໝຶກມັນຖືກ. ໂອ້ ຖ້າໄລ່ໃນອັດຕາເງິນ. ເຈົ້າ ເນາະ ກໍມີຂາຍຕາມທ້ອງຕະຫຼາດກັນ ຫຼັກໆກໍຢູ່ສອງແບບ ຄືແບບຂາວດຳ ແມ່ນ ແລ້ວກໍແບບສີກັນ. ແມ່ນແລ້ວ ຄືໃຜທີ່ມັກແບບ ສ່ວນຫຼາຍຈະເປັນພຣິນພວກເອກະສານຕ່າງໆ ເຈົ້າ ກໍຊື້ແບບຂາວດຳເນາະ ຈະປະຢັດກວ່າ ຖືກກວ່າຫຼາຍ. ແມ່ນເນາະ ຖ້າເປັນແບບສີນີ້ມັກພຣິນແລ້ວມັກແຫ້ງໄວ ກໍເລເຊີພຣິນເຕີກັນເລີຍ. ແມ່ນແລ້ວ ແລ້ວບາດນີ້ບອກໄປສອງອັນແລ້ວເນາະ. ເຈົ້າ ມາໂຕສຸດທ້າຍ ເຮົາມາເບິ່ງພຣິນເຕີ ຫຼືວ່າເຄື່ອງພິມທີ່ໄດ້ຮັບຄວາມນິຍົມໃນແບບຫ້າງຮ້ານກັນແດ່. ແມ່ນ ເພາະວ່າລຸ້ນນີ້ນີ້ ໂອ້ ມັນບໍ່ທຳມະດາເດ້. ຈະສັງເກດເນາະ ເວລາມັນພຣິນຈະມີສຽງດັງອີດ ອີດ ອີດ. ແມ່ນບໍ່? ແມ່ນແລ້ວ ກໍຄືພຣິນເຕີແບບ Dot Matrix Printer. ຫຼາຍຄົນອາດຈະງົງເນາະ ແມ່ນຫຍັງ. ເຈົ້າ ຄືເວລາມັນພຣິນມັນຈະເປັນເມັດຈ້ຳໆໆໆ ໄດ້ສັງເກດເຫັນໃນໃບບິນເນາະ ເວລາເຮົາໄປຊື້ເຄື່ອງ. ເຈົ້າ ຈະເປັນໃບບິນ ໃນຕົວໜັງສືມັນຈະເປັນແບບເປັນເມັດດອດໆໆນ້ອຍ. ໂອ້ ເຊິ່ງປາຍຂອງເຄື່ອງພິມເນາະ ຈະເປັນເຂັມ ແມ່ນ ທີ່ນຳເອົານ້ຳສີນີ້ນະໄປຈິ້ມໃສ່ເຈ້ຍ ໄປຈ້ຳໆໆໆໃສ່ເນາະ. ແມ່ນແລ້ວ ເຮັດໃຫ້ການພິມນີ້ປະຢັດສຸດຂີດເລີຍ. ປະຢັດສຸດຂີດເລີຍ. ປະຢັດແທ້ປະຢັດວ່າເລີຍ. ຈິ້ມເທື່ອລະເມັດເນາະ. ເຈົ້າ ບໍ່ໄດ້ພົ່ນອອກມາ. ແມ່ນ ແລ້ວກໍບໍ່ໄດ້ແບບເຮັດເປັນລຽບໆ. ແມ່ນເນາະ ກໍເລືອກໃຊ້ກັນໄດ້. ແມ່ນ ກໍມີສາມແບບໃຫ້ເລືອກເນາະ ກໍຄື ເຈົ້າ ມີ Inkjet ມີເລເຊີ ເຈົ້າ ກໍມີແບບເປັນດອດເນາະ. ເນາະ ແມ່ນເນາະ Dot Matrix ແລະ Printer ກັນ ເຄື່ອງທີ່ນິຍົມທີ່ສຸດປັດຈຸບັນ ກໍຄືແບບ Inkjet. ເຈົ້າ ເນື່ອງຈາກມັນມີລາຄາທີ່ຖືກ. ແມ່ນ ແລ້ວກໍສາມາດເຮັດວຽກໄດ້ຕັ້ງແຕ່ເລີ່ມຕົ້ນ ເຈົ້າ ໃຊ້ທົ່ວໄປຈົນເຖິງລະດັບອົງກອນ. ໂອ້ ເນາະ ກໍນິຍົມໃຊ້ກັນຫຼາຍເລີຍ. ແມ່ນແລ້ວ ສຳລັບ Inkjet ກັນ ກໍຫວັງວ່າທ່ານຜູ້ຊົມຈະເລືອກຊື້ພຣິນເຕີຕາມຄວາມເໝາະສົມທີ່ທ່ານຢາກຈະໃຊ້ເນາະ. ແມ່ນ ຖ້າເປັນຕາມເຮືອນທຳມະດາເນາະ ເຈົ້າ ໃຊ້ຕາມເຮືອນກໍເອົາແບບຖືກໆເນາະ. ລາຄາປະຢັດກັນແດ່ ປະຢັດ ປະຢັດ. ຫາກວ່າຢູ່ໃນອົງກອນຢາກທີ່ຈະເພີ່ມຄວາມສະດວກສະບາຍ ວ່າເຈົ້າກໍພິມໄດ້ ຂ້ອຍກໍພິມໄດ້ ແມ່ນ ຕ້ອງເປັນລຸ້ນທີ່ມີເນັດເວີກໃນໂຕ ແມ່ນ ຄືມີພອດເນາະ ບໍ່ວ່າຈະເປັນຂອງເລເຊີແບບນີ້ ກໍເອົາແບບທຸກຢ່າງລວມກັນ all in one ເລີຍເນາະ. All in one ກັນ ກໍຈະມີລາຄາທີ່ແຕກຕ່າງກັນໄປ. ແມ່ນແລ້ວ ກໍເລືອກຊື້ກັນໄດ້ເນາະ ຫວັງວ່າທ່ານຜູ້ຊົມຈະເລືອກຊື້ຕາມຄວາມເໝາະສົມນັ້ນແຫຼະ. ເອົາລະ ສຳລັບ PC Lab ຂອງເຮົາກໍນຳມາຝາກກັນໃນອາທິດນີ້ເປັນເລື່ອງຂອງພຣິນເຕີກັນ. ແມ່ນ ກໍຈົບກັນໄປແລ້ວ. ແມ່ນແລ້ວ ມາຮອດທ້າຍລາຍການອີກຄັ້ງໜຶ່ງ ກໍເຖິງທ້າຍລາຍການເນາະ. ເຈົ້າ ບໍ່ຢາກຈາກກໍຄົງຈະໄດ້ຈາກແລ້ວ. ແມ່ນເລີຍ ຄຳເວົ້ານີ້ຄິດຮອດໜຸ່ມໝີເລີຍ. ແມ່ນ ເຊິ່ງເພິ່ນຢູ່ໃກ້ໆເຮົານີ້ແຫຼະເນາະ ເພິ່ນປ່ຽນໜ້າທີ່ແລ້ວເນາະ ຈາກພິທີກອນໄປເປັນຄົນຍົກໄມແທນ. ຕ້ອງຂໍຂອບໃຈກັບຜູ້ສະໜັບສະໜູນລາຍການຂອງເຮົາ ກັບທາງ UMC ເນາະ ທີ່ເພິ່ນທັງຖ່າຍທຳ ແລະກໍຕັດຕໍ່ລາຍການຂອງເຮົາ. ຂໍຂອບໃຈກັບບໍລິສັດລາວ IC ພັດທະນາ ແມ່ນ ທາງເປັນເຈົ້າຂອງລາຍການຂອງເຮົາ ເຈົ້າຂອງລາຍການ ວາລະສານ E-Corner ນຳ. ທ່ານໃດທີ່ສົນໃຈຢາກຈະຕິດຕໍ່ໂຄສະນາກັບທາງລາຍການໂທລະພາບຂອງພວກເຮົາ ກັບ E-Corner Weekly News ຫຼືວ່າຈະເປັນທາງວາລະສານ E-Corner ກັນ ແມ່ນ ກໍຕິດຕໍ່ກັນໄດ້. ກໍຕ້ອງຂໍຂອບໃຈກັບບໍລິສັດ Lao Star Channel ທີ່ເອື້ອເຟື້ອໃນການອອກອາກາດຂອງພວກເຮົາກັນນຳ. ຂອບໃຈ Toshiba ທີ່ມອບລາງວັນປະຈຳອາທິດເນາະ ເປັນເມົາສ໌ Toshiba. ຂໍຂອບໃຈກັນຫຼາຍໆເນາະ. ກໍຕ້ອງຂໍຂອບໃຈກັບທາງນີ້ເລີຍ ຮ້ານ TL Shop ແມ່ນແລ້ວ ເສື້ອງາມໆຂອງພວກເຮົາ ບໍ່ວ່າຈະເປັນຍີ່ຫໍ້ John Martiner ຍີ່ຫໍ້ ແມ່ນເນາະ Beverly Hills Polo ຄັບ ແມ່ນ ເປັນຂອງແທ້ກັນເລີຍ ເປັນສິນຄ້າລິຂະສິດກັນນຳ. ນອກຈາກນີ້ເພິ່ນຍັງໄດ້ໃຫ້ລາງວັນປະຈຳອາທິດເນາະ. ເຈົ້າ ກໍຄືເປັນບັດສ່ວນຫຼຸດ 10% ແລະກໍ 5%. ແມ່ນແລ້ວ. ຂໍຂອບໃຈຮ້ານ DDS Computer. ເຈົ້າ ເຊິ່ງຮ້ານເພິ່ນຕັ້ງຢູ່ທີ່ບ້ານທາດຫຼວງໃຕ້. ເຈົ້າ ຖ້າໃຜຕ້ອງການເບິ່ງອຸປະກອນເຄື່ອງຄອມພິວເຕີເນາະ ສາມາດໄປເບິ່ງໄດ້. ເຈົ້າ ຂອບໃຈກັບທ່ານຜູ້ຊົມຈາກທາງບ້ານທີ່ໃຫ້ກຽດຕິດຕາມຮັບຊົມພວກເຮົາທຸກໆອາທິດກັນເລີຍ. ຕ້ອງຂໍຂອບໃຈກັນຫຼາຍໆ. ອາທິດໜ້າເນາະ ວັນອັງຄານ ເວລາດີໆແບບນີ້ 8 ໂມງເຄິ່ງຫາ 9 ໂມງ 25. ແມ່ນ ມາພົບພໍ້ກັນຢ່າງແນ່ນອນ ຫຼືວ່າທ່ານຈະຕິດຕາມຊົມຍ້ອນຫຼັງກັນຄືນກໍໄດ້ ຫາກວ່າບໍ່ທັນໄດ້ເບິ່ງອາທິດແລ້ວ ຫຼືວ່າອາທິດກ່ອນ ຢູ່ທີ່ ecorneronline.com/weekly ເນາະ. ແມ່ນເນາະ ກໍເຂົ້າໄປເບິ່ງກັນໄດ້ເລີຍ. ສຸດທ້າຍນີ້ພວກເຮົາທັງສອງຄົນ ຂ້າພະເຈົ້າ ສຸລິຍົງ ສອນອິນໄຊ ແລະ ຂ້າພະເຈົ້າ ຂວັນເທວາ ພົນເສນາ ກໍຕ້ອງຂໍກ່າວຄຳວ່າ ສະບາຍດີ ແລ້ວພົບກັນໃໝ່ໃນລາຍການ E-Corner Weekly News.